ສະບາຍດີເນາະ, ມື້ນີ້ໄດ້ມາແວ່ຢ້ຽມຊົມເບິ່ງຟາມ ທີ່ວ່າທາງທີມງານຂອງຟາມໜູນາເຮົາໄດ້ໃຫ້ຄຳປຶກສາໃນການລ້ຽງເນາະ. ເພິ່ນກະເລີ່ມເອົາກຸ້ງນ້ອຍນຳພວກເຮົາມາປ່ອຍຕັ້ງແຕ່ໄຊ 1 ເຊັນ, ດຽວນີ້ກະເລີ່ມຜ່ານໄປເກືອບເດືອນເນາະ, ກະເລີ່ມຮູ້ສຶກວ່າໃຫຍ່ຂຶ້ນຫຼາຍ. ເຫັນວ່າກຸ້ງນີ້ໃຫຍ່ຂຶ້ນຫຼາຍ. ນ້ຳກະທີ່ເຮົາວັດແທກມາເນາະ, ຄ່າອາຄາລາຍກະຊິຢູ່ປະມານ 200 ປາຍເນາະ, ຖືວ່າຢູ່ໃນລະດັບເກນດີ. ດຽວເຮົາຈະວັດໃຫ້ເບິ່ງເລີຍແລ້ວກັນເນາະ, ຖືວ່ານ້ຳກະຢູ່ 250 ປາຍ, ຖືວ່າຜ່ານມາ 3 ອາທິດ ຖືວ່າຢູ່ເກນດີ. ຕອນນີ້ຂະໜາດກຸ້ງກະເລີ່ມຂະຫຍາຍຈາກໄຊ 1 ນິ້ວມາເປັນ 2 ກວ່າໆ 2 ນິ້ວກວ່າໆ ເກືອບ 3 ນິ້ວແລ້ວ. ຖືວ່າຂະຫຍາຍໂຕປະມານຈາກ 3 ເຊັນເນາະ ຂຶ້ນເປັນ 5 ເຖິງ 7 ເຊັນ. ດຽວເຮົາມາເບິ່ງຄ່າ pH ອຸ້ຍ ເບິ່ງຄ່າ pH ວ່າມັນຊິໄດ້ເທົ່າໃດ. ຄ່າ pH ຢູ່ 8.5 ເນາະ, ຖືວ່າຢູ່ໃນເກນປົກກະຕິ, ຖືວ່າຮັກສານ້ຳໄດ້ດີພໍສົມຄວນ. ກຸ້ງກະໃຫຍ່ຂຶ້ນ ໃຫຍ່ຂຶ້ນ. ດຽວມື້ໜ້າເຮົາຊິມາຣີວິວຂອງເຈົ້າອື່ນຕໍ່ໄປເນາະ. ອັນນີ້ແມ່ນເພິ່ນໄດ້ເລີ່ມ ຫາກໍເລີ່ມລ້ຽງມາໃຫ້ທາງຟາມໜູນາພວກເຮົາເປັນທີ່ປຶກສາເນາະ ໃນການລ້ຽງ. ມື້ໜ້າກໍມາຂໍຄຳປຶກສາກັບພວກເຮົາໄດ້ເນາະ, ຕິດຕໍ່ 55778588 ຕິດຕໍ່ 55778588.